ເອົາ ສະບາຍດີ FC ແຟນຄລັບເນາະ ມາພົບມາພໍ້ກັນຄລິບນີ້ອອກນອກສະຖານທີ່ປົກກະຕິແລ້ວ. ປ້າ ເຮົາຍັງບໍ່ໄດ້ເຫັນເສື້ອຂອງເຮົາເດ້. ອັນ ເບິ່ງແມທຸກຄົນ ອັນນີ້ຂີ້ຝຸ່ນເດ້ນີ້. ປ້າໂທ້ ໂທ້ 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 ແງ ມາມື້ນີ້ເຮົາຈະມາລຸຍດ່ຽວຫາປູຫາປາທຸກຄົນ ມາລຸຍດ່ຽວຫາປູຫາປາ ຢູ່ໝ່ອງທ່າບັກເກົ່າທ່າບັກເດີມນີ້ແຫຼະ. ນີ້ ໂຕນັ້ນເຮືອບັກ ເຂົາເຈົ້າກຳລັງຊິຂ້າມມາ ເອົາລົດເບື້ອງນັ້ນມາສົ່ງເບື້ອງນີ້ ແລ້ວກໍເອົາລົດເບື້ອງນີ້ໄປສົ່ງເບື້ອງນັ້ນ. ມັນຈະເປັນລັກສະນະແບບນີ້ ມັນຈະເປັນລັກສະນະແບບນີ້ນີ້ 24 ຊົ່ວໂມງ ທ່ານຜູ້ຊົມ 24 ຊົ່ວໂມງ. ພາບບັນຍາກາດ ອັນນີ້ລ່ອງນ້ຳງື່ມເດີ ອັນນີ້ລ່ອງນ້ຳງື່ມ. ໂອ້ ປາກຳລັງບ້ວນ ປາກຳລັງບ້ອນ ເຫັນຟອງອາກາດປາຂຶ້ນນະ. ປ້າ ກໍບໍ່ຄິດບໍ່ຝັນວ່ານ້ຳງື່ມມັນຈະແຫ້ງຂະໜາດນີ້ເດ້ເຮີ້ຍ. ອັນນີ້ຖືວ່າເປັນຄັ້ງແລກຂອງຂ້ອຍທີ່ຂ້ອຍເຫັນນ້ຳງື່ມແຫ້ງຂະໜາດນີ້ນະ. ດຽວຊິພາທຸກຄົນໄປຊົມພາບບັນຍາກາດໃກ້ໆເລີຍ. ໂອ້ ແຕ່ວ່າເຄື່ອງເຮົານີ້ບໍ່ສົມທີ່ຈະໄປຊົມນະ ອາຍເຂົາແລ້ວລະ. ໂອ້ ນ້ຳແຫ້ງລົງອີກຕື່ມເດ້ທຸກຄົນເອີຍ. ດຽວເຮົາຊິຄວາງແຫລຽບຂຶ້ນເມືອນີ້ເນາະ ລຽບໄປຮອດພຸ້ນແຫຼະ ພຸ້ນ ພຸ້ນ ບ່ອນແຈນັ້ນແຫຼະ. ອັນນີ້ມາຖ່າຍພາບບັນຍາກາດໃຫ້ທຸກຄົນເບິ່ງ. ດຽວເຮົາກໍຊິໄປລຽບເບິ່ງລຸ່ມນີ້. ແຕ່ກີ້ເຮົາເຄີຍໄດ້ແຫເຂົາເຈົ້ານະ ໄດ້ສ້ອຍແຫເຂົາເຈົ້າ ເຂົາເຈົ້າຄວາງແຫແລ້ວມັນເກາະ ລະສ້ອຍແຫມັນເຫຼືອ. ດຽວຂ້ອຍຊິຍ່າງເບິ່ງຢູ່ບ່ອນນີ້ແຫຼະ ວ່າມັນຊິເຫັນຫຼືບໍ່. ນີ້ ເບິ່ງພາບບັນຍາກາດແມ ບັກເຂົາເຈົ້າມາ ເຫັນບໍ່ທຸກຄົນ? ໂອ້ຍ ສະອອນ ອອນຊອນ ອອນຊອນ ອອນຊອນ. ອັນນີ້ກໍໜ້າຈະເປັນນ້ຳປະປານະ ດູດຂຶ້ນໄປ. ຢູ່ແຖວນີ້ນີ້ແຫຼະທຸກຄົນ ຖ້າຂ້ອຍຈຳບໍ່ຜິດນະ ອັນຂ້ອຍໄດ້ແຫເຂົາເຈົ້າ ແຕ່ມັນບໍ່ເປັນແຫດອກ ມັນມີເຫຼືອແຕ່ໂສ້. ເພາະວ່າຫຍັງ? ເພາະວ່າມັນເກາະ. ໂອ້ ໜ້າຈະຢູ່ແຖວລຸ່ມໆພຸ້ນ. ເພາະວ່າໂຕນີ້ມັນ ເຂົາເຈົ້າເອົາຕະແກງເຫຼັກເນາະ ເຂົາເຈົ້າເອົາຕະແກງເຫຼັກໄປໃສ່ກັບອັນນ່າໝາກຫີນ ເຫັນບໍ່? ຕະແກງເຫຼັກແບບນີ້ນະ ໄປໃສ່ກັບໝາກຫີນ ມັນກໍເລີຍໜາແໜ້ນ ມັນກໍເລີຍໜາແໜ້ນ. ໂອ້ ປາບ້ວນອີກແລ້ວ ຢູ່ໃສເນາະ? ຈຸ້ມ ຈຸ້ມ ຈຸ້ມ. ມື້ນີ້ມາລຸຍດຽວເລີຍ. ນີ້ເຮືອບັກເຂົາເຈົ້າສຽງຄືຄ່ອຍແທ້. ມັນສ່ຳເຮືອຫາງຍາວຊື່ໆເດ້ທຸກຄົນ ມັນສ່ຳເຮືອຫາງຍາວຊື່ໆ ອັນຈັກເຂົາເຈົ້າໃສ່ຫັ້ນນະ. ໂອ້ ນີ້ບໍ່? ແຫໜ້າຈະຢູ່ນີ້. ມັນຄືມາຢູ່ໃກ້ອອມຫັ້ນນະ ອອມເຖົ້າກະດູກເຂົາເຈົ້າໂພຍກັນ ເຫັນບໍ່? ຢູ່ຫັ້ນກໍມີອອມໜຶ່ງ ນີ້ກໍອອມໜຶ່ງ. ເວລານ້ຳຂຶ້ນພຽງນີ້ນະ ຊຸມເຮົາກໍດຳປາແຖວນີ້ແຫຼະ ດຳລຽບແຖວນີ້ ປາບັກຫຼາຍ. ຢູ່ນີ້ເຂົາເຈົ້າມັກມາພາກັນມາຕຶກເບັດ ຕຶກເບັດຢູ່ນີ້ແລ້ວມັນຊິມີປາມາອອກກັນຢູ່ນີ້ຫຼາຍ. ຖັດຈາກອັນຝັ່ງບັງຫີນນີ້ໄປກໍມີ ບໍ່ມີປ່າບັງຫີນນະ ບໍ່ມີໝອກມີໄມ້ ມີແຕ່ຫີນແຮ່ເຕັມໄປເຄິ່ງກາງພຸ້ນເລີຍ. ນີ້ມາແລ້ວທຸກຄົນ ນີ້ເຮືອບັກ ເຮືອບັກຂ້າມນ້ຳງື່ມ. ລົດຈັກກະຊິປະມານ 5000 ກີບເນາະ ລົດໃຫຍ່ກະ 20000 ບໍ່ ໄດ້ຍິນວ່າຕະຫຼອດ 24 ຊົ່ວໂມງ. ບໍ່ຄືຢູ່ຫຼວງພະບາງ ຫຼວງພະບາງນີ້ ໂອ້ 10 ໂມງຂຶ້ນໄປແລ້ວເອົາລາຄາໜຶ່ງ ຄັນລະແສນ ຄັນລະແສນພຸ້ນ ຊົ່ວຊິໃຫ້ເຂົາເຈົ້າເອົາຂ້າມວ່າຊັ້ນ. ກະໂພດກະເຫຼືອທ່ານຜູ້ຊົມ. ນີ້ ອັນນີ້ພາບບັນຍາກາດສົດໆຢູ່ລ່ອງງື່ມ. ດຽວໃຫ້ທຸກຄົນມາຕິດຕາມເບິ່ງວ່າອີກຈັກໜ້ອຍໜຶ່ງ ອີກຈັກໜ້ອຍໜຶ່ງຂ້ອຍກໍຊິເລີ່ມຄວາງລະ ໃຫ້ມັນສະລຸ່ມມືດ ໃຫ້ມັນສະລຸ່ມມືດຈັກໜ້ອຍໜຶ່ງ. ເພາະມື້ນັ້ນພວກເຮົາມາດຳປາລຽບໄປນີ້ນະ ເຮົາມາດຳປາລຽບໄປນີ້ ປາກົດວ່າມັນມີປານ້ອຍເຂົ້າຝັ່ງ. ເຮົາກໍເລີຍຊິເອົາແຫມາຄວາງເອົາປານ້ອຍ. ມື້ນີ້ເຮົາມາຜູ້ດຽວເດ້. ເອົາ ໃຫ້ທຸກຄົນມາຕິດຕາມກັນແລ້ວກັນເດີ. ນີ້ລົດ ເບິ່ງທາງລົງມາ ເຫັນບໍ່? ທາງລົງມານີ້ ໃຫ້ທຸກຄົນມາຕິດຕາມເບິ່ງວ່າມື້ນີ້ຂ້ອຍມາຜູ້ດຽວຊິໝານຫຼືບໍ່ໝານເນາະ. ນີ້ ເຂົາເຈົ້າກໍຂຶ້ນມາແນວນີ້ນີ້ທຸກຄົນເນາະ. ນີ້ທ່າບັກກະ ປົກກະຕິຮອດຍາມນັ້ນມານະ ນ້ຳຂຶ້ນສູງໆເດ້. ອັນນ່າ ຕອນເຮົາມາຊ່ວງລະດູ ວິດລະດູຝົນໃໝ່ໆພີ້ ນ້ຳຮອດພີ້. ປ້າ ແຕ່ວ່າມັນແຫ້ງລົງຫຼາຍ ແຫ້ງລົງຫຼາຍ. ບໍ່ຄິດບໍ່ຝັນວ່າມັນຊິແຫ້ງຂະໜາດນີ້ ແຕ່ເຂົາເຈົ້າວ່າມັນແຫ້ງຫຼາຍກວ່ານີ້ຕື່ມເດ້ ອີກປະມານເດືອນໜ້ານີ້ເນາະ. ເຫັນບໍ່ ສອງສາມຄັນເຂົາເຈົ້າກໍໄປແລ້ວບັດນີ້. ເອົາ ຊິລົງໄປເບິ່ງລຸ່ມກ່ອນເດີ ລົງໄປສຳຜັດແຄມນ້ຳເບິ່ງ. ຝາກທຸກຄົນເອົາໄວ້ກໍໄດ້ ສ່ຳນີ້ແຫຼະຄລິບນີ້ນະ. ດຽວພໍ້ກັນຄລິບໜ້າກໍແລ້ວກັນເດີ ມາພໍ້ວ່າມັນໄດ້ຫຼືບໍ່ໄດ້. ຄັນກໍລະນີວ່າຄວາງເຫັນປາຫຼາຍຢູ່ໃນແຫ ຂ້ອຍກໍຊິຕັ້ງກ້ອງຂຶ້ນມາ ຂ້ອຍຊິເອົາໂທລະສັບໄປນຳຢູ່ດອກມື້ນີ້ນະ. ພໍ້ກັນໃໝ່ໃນຄລິບໜ້າ.